ບາຍ FC ທັງຫຼາຍ. ມາພີ່ນ້ອງ ອັນນັ້ນ FC ເພິ່ນຍັງຄາຄາໃຈພຸ້ນນະ ກ້ອງນີ້ມັນໃຊ້ໄດ້ອີ່ຫຼີບໍ່ ສ່ອງຂອງໄກໄດ້ອີ່ຫຼີບໍ່ FC ເພິ່ນຖາມວ່າ ສ່ອງໄດ້ ປະລິມານຄວາມແຈ້ງມັນໄດ້ສ່ຳໃດ ເຮົາກໍຊິເອົາໂຊໃຫ້ເບິ່ງ. ກໍຈະປະມານນີ້ ມາເບິ່ງ ຊິຊູມໃຫ້ເບິ່ງເນາະວ່າກ້ອງຂອງໄກມັນຊິມາດຕະຖານໄດ້ສ່ຳໃດ ເພາະວ່າຫຼັກສະຖານີມັນສູງ ແລະກັບໜ່ວຍພູມັນໄລຍະມັນໄກປະມານວ່າ 4 ຫຼັກ 5 ຫຼັກ. ອັນນີ້ກໍຊິມາຊູມຫຼັກສະຖານີເນາະ ວ່າຄວາມໄລຍະໄກຂອງຫຼັກສະຖານີສ່ຳໃດ. ອັນນີ້ກໍເປັນບ່ອນຈຸດສູງສຸດຂອງຈໍມັນ ຫຼັກສະຖານີ. ຊິມາຊູມເບິ່ງບ່ອນຈອມມັນ ແລ້ວກໍຊິປັບຄວາມມາດຕະຖານຄວາມແຈ້ງຂອງກ້ອງ 18x ຄູນ 25x ເນາະ. ມັນກໍຊິປະມານນີ້ ຄ່ອຍປັບ ເພາະວ່າເຮົາບໍ່ໄດ້ມີຂາຕັ້ງເອົາມືຈັບ ມັນຈະເຄື່ອນທີ່ ມັນສັ່ນ ກ້ອງມັນສັ່ນ. ຈະມາຊູມເບື້ອງແຖວເຂດທາງ ຮິມທາງເນາະ ກົກໄມ້ ຄ່ອຍຊູມໜ່ວຍພູເນາະ ເຂດທີ່ໜ່ວຍພູ. ອັນນີ້ມັນກໍຈະເປັນເຂດໜ້າຜານ້ອຍເບື້ອງພູກອງຮັງ. ຄວາມໄກ ໄລຍະໄກມັນກໍປະມານ 5 ຫຼັກ. ກໍຊິຊູມຄວາມມາດຕະຖານ 5 ຫຼັກເນາະ ກໍຊິໄດ້ປະມານນີ້. ອັນນີ້ກໍຊິມາຊູມເບິ່ງແຖວຂອບເຂດ ມໍ່ໆ ໄລຍະເຮືອນປະມານ 60 ແມັດ ທາງກໍ 100 ແມັດເນາະ. ໃຜສົນໃຈກໍສັ່ງຊື້ໄດ້ເນາະ ກໍຊິປະມານ 18x ຄູນ 25x. ປະມານນີ້ ມັນຈະເປັນເລນຂະຫຍາຍຄວາມໄກ. ອັນນີ້ກໍຈະເປັນເລນເພີ່ມຄວາມໃສ ແລະ ເພີ່ມຄວາມມາດຕະຖານຂອງກ້ອງໂທລະສັບ. ອັນນີ້ກໍສາມາດແກ້ໄດ້ ເພາະວ່າອັນນີ້ມັນຈະເປັນເລນຂະຫຍາຍນະ. ໃຫ້ຊູມໃຫຍ່ກວ່າເກົ່າ. ກ້ອງມັນລີດມັນດີ. ສັ່ງຊື້ໄດ້ໃນເຟສບຸກເນາະ ຫຼືວ່າອອນລາຍທົ່ວໄປເນາະ ຫຼືວ່າໃນຕິກຕັອກກໍມີ ເຂົາຈະໂປຣໂມດຂາຍ ເຂົາຈະໂປຣໂມດຂາຍຫຼາຍໆຢ່າງ ຫຼືວ່າໃນເຟສບຸກບໍ ໃນຕິກຕັອກບໍ ມີຂາຍຫຼາຍເນາະ ສັ່ງຊື້ໄດ້. ກໍເປັນປະເພດສາຍຄອນເທັນ ຄວນມີກ້ອງ ວ່າສາຍເດີນປ່າ ສາຍເດີນປ່າຕ້ອງມີເນາະ ຄວນມີ ເພາະວ່າມັນຕ້ອງການໃຊ້ ເຮົາເບິ່ງໄລຍະຄວາມໄກ ຫຼືວ່າເຮົາຈະໃຊ້ຖ່າຍວິດີໂອ ໂທລະສັບ ປັບຄວາມໄກເນາະ ສ່ອງຄວາມໄກ ເພາະວ່າສາຍຕາເຮົາແນມບໍ່ທົ່ວເຖິງ ເຮົາຈະໃຊ້ກ້ອງເລນໂຕນີ້ ຈະຊູມເອົາຄວາມໄລຍະໄກ.